ຊື່ຟ້າໃສ. ຊື່ນ້ອງຟ້າໃສ. ອາຍຸຈັກປີແລ້ວ? ອາຍຸ 17. ອາຍຸ 17 ປີເນາະທຸກຄົນ. 17 ປີນີ້ຈັ່ງໃດ ເຄີຍສ້າງຄອບຄົວມາແລ້ວບໍ່? ຍັງບໍ່ເຄີຍສ້າງຄອບຄົວ. ຖືວ່າເປັນສາວທີ່ວ່າຍັງບໍ່ທັນຜ່ານການແຕ່ງງານເນາະ. ໂດຍ. ໂດຍ ເປັນສາວທີ່ວ່າຍັງບໍ່ທັນຜ່ານການແຕ່ງງານເນາະ. ໂດຍ. ຈັ່ງໃດ ມາເປີດໃຈບໍ່ມື້ນີ້? ແມ່ນ ມາເປີດໃຈ. ເປີດໃຈນີ້ຈັ່ງໃດ ຢາກໄດ້ຄົນຄຸຍຊື່ໆບໍ່ ຫຼືວ່າຢາກໄດ້ແຟນບໍ່ຊີ້ນະ? ຢາກໄດ້ຄົນຄຸຍ ຢາກໄດ້ແຟນ. ພ້ອມສະຫຼະໂສດບໍ່? ສະຫຼະໂສດນີ້ກະອາດຈະຍັງ ເຮົາກໍຕ້ອງມາລົມກັນ ເຂົ້າໃຈກັນກ່ອນ. ໂດຍ ວ່າກັນເລື່ອງນັ້ນ. ແຕ່ວ່າຖ້າວ່າມີຄົນແບບຖືກອົກຖືກໃຈນີ້ກະພ້ອມສະຫຼະເນາະ. ແມ່ນ. ເປີດພາບມາໃນມື້ນີ້ກະທຸກຄົນເນາະ ນີ້ແຫຼະ ຢູ່ຕາມບັນຍາກາດເນາະ ທົ່ງໄຮ່ທົ່ງນາເນາະທຸກຄົນເນາະ. ກ່ອນອື່ນກໍຂໍກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ຂອງບ່າວສີລັດໝົດສຸຜູ້ສຸຄົນ ຊິເປັນ FC ຝັ່ງລາວ ຝັ່ງໄທ ຫຼືຢູ່ຕ່າງປະເທດເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ຂອງບ່າວສີລັດຄືເກົ່າເນາະທຸກຄົນເນາະ. ຄລິບນີ້ທຸກຄົນເນາະ ທາງບ່າວສີລັດເອງກໍຊິໄດ້ມາຖ່າຍຄລິບ ຫຼືວ່າເປີດໃຈຜູ້ສາວໂສດນັ້ນເອງທຸກຄົນເນາະ. ເຊິ່ງສາວໂສດຜູ້ນີ້ກໍເປັນຜູ້ຈົບຜູ້ງາມ ຜູ້ໜ້າຕາດີທຸກຄົນເນາະ ເປັນຄົນຜິວຂາວເນາະທຸກຄົນເນາະ. ແລະ ອີກຢ່າງເພິ່ນກໍເປັນສາວຜູ້ໄທເນາະທຸກຄົນ ອາຍຸເພິ່ນກໍປະມານຢູ່ 17 ປີແລ້ວທຸກຄົນເນາະ. ອາຍຸປະມານ 17 ປີ ແຕ່ວ່າເປັນສາວທີ່ຍັງບໍ່ທັນເຄີຍຜ່ານການແຕ່ງງານເນາະ ອາດຈະເຄີຍມີລົມບ່າວເລັກໆນ້ອຍໆທຸກຄົນເນາະ. ແຕ່ວ່າມາມື້ນີ້ເພິ່ນເປີດໃຈ ເພິ່ນແບບວ່າຢາກໄດ້ຄົນໂອ້ຄົນລົມ ຫຼືວ່າຢາກໄດ້ແຟນ ແຕ່ຖ້າວ່າລົມກັນໄປແລ້ວເນາະທຸກຄົນເນາະ ກໍໄປຕາມຂັ້ນຕອນນັ້ນແຫຼະເນາະ. ລົມກັນແລ້ວກໍຖືກອົກຖືກໃຈ ແບບຕ່າງຄົນຕ່າງຝ່າຍຕ່າງມັກຕ່າງຮັກກັນ ກໍສາມາດມາສູ່ຂໍມາແຕ່ງກັນໄດ້ທຸກຄົນເນາະ. ແຕ່ວ່າບໍ່ຮູ້ວ່າສາວໂສດຄົນນີ້ຈະຖືກໃຈໜຸ່ມໆທາງໃດຫຼືບໍ່ເນາະ ກໍເບິ່ງຄລິບນີ້ໄປນຳກັນທຸກຄົນ. ຖ້າວ່າຖືກອົກຖືກໃຈຢາກສ້າງຄອບຄົວນຳ ກໍເຂົ້າມາຈີບໄດ້ເລີຍເນາະທຸກຄົນເນາະ. ໄປ ຈັ່ງໃດກໍໄປໂອ້ໄປລົມກັບສາວໂສດຂອງເຮົາກັນເລີຍທຸກຄົນ. ໂດຍ ສະບາຍດີ. ທຸກຄົນເນາະ ມື້ນີ້ກໍພາມາຫາຜູ້ສາວເດີທຸກຄົນເນາະ ກໍເປັນຜູ້ຈົບຜູ້ງາມອີກທຸກຄົນ ມື້ນີ້ກໍ ໂດຍ ແນະນຳໂຕແດ່ນ້ອງລະ. ຊື່ຟ້າໃສ. ຊື່ນ້ອງຟ້າໃສ. ອາຍຸຈັກປີແລ້ວ? ອາຍຸ 17. ອາຍຸ 17 ປີເນາະທຸກຄົນ. 17 ປີນີ້ຈັ່ງໃດ ເຄີຍສ້າງຄອບຄົວມາແລ້ວບໍ່? ຍັງບໍ່ເຄີຍສ້າງຄອບຄົວ. ຖືວ່າເປັນສາວທີ່ວ່າຍັງບໍ່ທັນຜ່ານການແຕ່ງງານເນາະ. ໂດຍ. ໂດຍ. ຈັ່ງໃດ ມາເປີດໃຈບໍ່ມື້ນີ້? ແມ່ນ ມາເປີດໃຈ. ເປີດໃຈນີ້ຈັ່ງໃດ ຢາກໄດ້ຄົນຄຸຍຊື່ໆບໍ່ ຫຼືວ່າຢາກໄດ້ແຟນບໍ່ຊີ້ນະ? ຢາກໄດ້ຄົນຄຸຍ ຢາກໄດ້ແຟນ. ພ້ອມສະຫຼະໂສດບໍ່? ສະຫຼະໂສດນີ້ກະອາດຈະຍັງ ເຮົາກໍຕ້ອງມາລົມກັນ ເຂົ້າໃຈກັນກ່ອນ. ໂດຍ ວ່າກັນເລື່ອງນັ້ນ. ແຕ່ວ່າຖ້າວ່າມີຄົນແບບຖືກອົກຖືກໃຈນີ້ກະພ້ອມສະຫຼະເນາະ. ແມ່ນ. ໂດຍ ຄືນ້ອງອາຍຸ 17 ປີເນາະ ຖ້າວ່ານ້ອງຢາກໄດ້ແຟນນີ້ ຊິເອົາອາຍຸຫຼາຍປານໃດ? ອັນນີ້ເລື່ອງອາຍຸບໍ່ໄດ້ຈຳກັດ. ອາຍຸບໍ່ຈຳກັດ. ເຮົາເຂົ້າໃຈກັນ. ຄຸຍກັນຮູ້ເລື່ອງເນາະ. ແມ່ນ. ໂດຍ ທຸກຄົນເນາະ ແລະ ຕ້ອງເລືອກຢູ່ບໍ່ວ່າເພິ່ນນີ້ຕ້ອງເປັນຄົນໄທ ຄົນລາວ ຄົນທຳງານຕ່າງປະເທດນີ້ນະ? ອັນນີ້ກໍບໍ່ໄດ້ຈຳກັດ ແນວໃດກໍໄດ້ ຂໍແຄ່ແບບວ່າເຮົາເຂົ້າໃຈກັນ ເປັນເງິນດູແລກັນ ຍາມເປັນຫັ້ນເປັນນີ້ ຍາມບໍ່ມີຫັ້ນມີ ຂາດເຫຼືອຫຍັງຫັ້ນນະ. ແບບວ່າແບບເພິ່ງພາອາໄສກັນໄດ້ເນາະ. ແມ່ນ. ໂດຍ ຄືນ້ອງມາເປີດໃຈຫາຊູ້ຫາແຟນອັນນີ້ນະ ມີສະເປັກຢູ່ບໍ່? ສະເປັກນີ້ບໍ່ມີເລີຍອັນນີ້ນະ. ແນວໃດກໍໄດ້ບໍ່? ແມ່ນ ເຂົ້າມາແນວໃດກໍໄດ້. ໂອ້ ສຳຄັນທີ່ວ່າເວລາລົມກັນເນາະ. ແມ່ນ. ເຂົ້າໃຈກັນ ແບບວ່າແບບຈັ່ງໃດ ຕ່າງຄົນຕ່າງມີໃຈໃຫ້ກັນເນາະ. ແມ່ນ. ທີ່ຜ່ານມາຊະ ນ້ອງເຄີຍລົມຜູ້ບ່າວທາງໃດຊະ? ຜູ້ບ່າວກະເຄີຍລົມແຖວອັນ ຄົນແຖວດຽວກັນນີ້ແຫຼະ. ເປັນແນວໃດ? ລົມປານດຽວກັນເປັນແນວໃດ? ແຕ່ບໍ່ປານໃດ. ປານໃດ? ກໍຍັງນ້ອຍ ມັນບໍ່ຄ່ອຍອັນນັ້ນກັນ. ຖືວ່າເຂົ້າກັນບໍ່ໄດ້ເນາະ. ແມ່ນ. ແຕ່ເລີຍມາມື້ນີ້ກໍຄືມາເປີດໃຈຜ່ານອອກໂຊຊຽວເນາະ. ໂດຍ ກໍຄືອາຍຸກໍບໍ່ໄດ້ຈຳກັດ. ພໍ່ຮ້າງພໍ່ໝ້າຍລູກຕິດ ລົມໄດ້ບໍ່? ລົມໄດ້ ລົມໄດ້ເນາະ. ຄືນ້ອງມາເປີດໃຈນີ້ເປັນຄັ້ງແລກບໍ່ ຫຼືວ່າຄັ້ງທີສອງນີ້? ຄັ້ງທີສອງ ຄັ້ງທີສອງ. ເປີດລຸ້ນກ່ອນນີ້ ຜ່ານມານີ້ຈັກເດືອນແລ້ວນີ້? ກໍຫຼາຍແລ້ວໃດ໋ ຕັ້ງແຕ່ປີກ່ອນແລ້ວ 2025. ໂອ້ ຄາວນີ້ກໍປີ 2026 ເນາະ. ໂດຍ ກະບໍ່ຮູ້ວ່າໜຸ່ມໆເນາະ ຊິຈື່ຫຼືບໍ່ເນາະທຸກຄົນເນາະ. ຄືມາໃນຮອບນີ້ເນາະ ຄືນ້ອງມີການປ່ຽນແປງເນາະ. ໂດຍ ແຕ່ວ່າທາງບ່າວສີລັດນີ້ເຄີຍຖ່າຍນ້ອງໃນລຸ້ນກ່ອນເນາະ ຖືວ່າມາໃນມື້ນີ້ກໍຈຳບໍ່ໄດ້ເນາະທຸກຄົນເນາະ. ນ້ອງໄປເຮັດຫຍັງມາ ຄືວ່າມີການປ່ຽນແປງແດ່? ໄປເຮັດດັງມາ. ໂອ້ ໂດຍໆ ເຮັດດົນແລ້ວ ເຮັດແລ້ວດົນແລ້ວ? ກໍບໍ່ໄດ້ດົນ ປະມານ 3 ເດືອນປາຍນີ້ແຫຼະ. ໂດຍໆ ການເຮັດດັງນີ້ໄດ້ມີຜູ້ແນະນຳບໍ່ ຫຼືວ່າຕັ້ງໃຈເຮັດເອງນີ້? ມີຜູ້ແນະນຳ ເຂົາກໍວ່າ ເອີ ໄປເຮັດດັງຫັ້ນນີ້ເດີ ຊິງາມຂຶ້ນຫຍັງ. ສະແດງວ່າຄວາມງາມກ່ອນນີ້ຍັງບໍ່ພໍແມ່ນບໍ່? ຍັງຢາກໄດ້ງາມອີກ. ແມ່ນ. ງາມຫຼາຍຜູ້ບ່າວໂຮງເດີ. ກະວ່າເຮັດດັງແລ້ວນີ້ຊິເຮັດຫຍັງຕໍ່ບໍ່ນີ້? ກໍບໍ່ໄດ້ເຮັດຫຍັງແລ້ວ ກໍຖືວ່າຈົບເນາະ. ກໍຖືວ່ານ້ອງເຮັດດັງມາແລ້ວນີ້ກໍຖືວ່າງາມເນາະ ງາມຂຶ້ນຫຼາຍເນາະທຸກຄົນເນາະ. ກໍສົມຜູ້ແນະນຳແຫຼະເນາະ. ເມື່ອກ່ອນນີ້ດັງນ້ອງຊິແມບໆບໍ່? ແມ່ນ ແມບກວ່ານີ້. ອັນນີ້ຖືວ່າໂດ່ງດັງຄົມເນາະທຸກຄົນເນາະ. ເບິດຫຼາຍບໍ່ໄປເຮັດນີ້? ກໍບໍ່ໄດ້ເບິດຫຼາຍ. ກໍຖືວ່າພໍສູ້ໄດ້ເນາະ. ແມ່ນ ພໍສູ້ໄດ້ຢູ່. ໂດຍ ອັນນີ້ຄືການປ່ຽນແປງຂອງນ້ອງຟ້າແມ່ນບໍ່? ໂດຍ. ບາງຄົນກໍສົງໄສນ້ອງໄປເຮັດຫຍັງມາ ຄືວ່າມີການປ່ຽນແປງ. ບາງຄົນນີ້ກໍຈື່ ບາງຄົນນີ້ກໍບໍ່ຈື່ນ້ອງເນາະ. ໂດຍ. ຂະໜາດຜູ້ສຳພາດນີ້ກໍຍັງບໍ່ຈື່ເນາະທຸກຄົນ. ຄືໃນຊ່ວງນັ້ນກໍນ້ອງເປີດໃຈກໍມີບໍ່ຜູ້ລົມຊະ? ກໍມີແດ່ ແຕ່ກໍບໍ່ເຂົ້າໃຈກັນຫຍັງນີ້ແຫຼະ ກໍເລີຍເລີກໄດ້ເຊົາໄປ. ໂດຍ ສ່ວນຫຼາຍນ້ອງລົມຄົນທາງໃດຊຸກ່ອນ? ເປັນຄົນຝັ່ງນັ້ນ ຄົນໄທ. ເປັນຄົນໄທ. ແລ້ວຄົນລາວນີ້ມີບໍ່ຊະ? ບໍ່ມີເລີຍຄົນລາວ. ກໍຖືວ່າມີແຕ່ຄົນໄທເນາະ. ໂດຍ. ແຕ່ວ່າເລີກລາກັນໄປແລ້ວ. ແມ່ນ. ໂອ້ ໂດຍ ໂດຍ. ທຸກຄົນເນາະ ກໍຄືມາເປີດໃຈອີກຮອບສອງເນາະ. ໂດຍ. ນ້ອງເປີດຊຸກ່ອນນະ ອາຍຸ 16 ປີເນາະ. ໂດຍ. ມາມື້ນີ້ຖືວ່າ 17 ກໍຢາກໄດ້ຊູ້ຢາກໄດ້ແຟນ ກໍຄືຖ້າເລື່ອງອະນາຄົດນີ້ກໍຖ້າວ່າຕ່າງຄົນຕ່າງມັກຕ່າງເຂົ້າໃຈກັນກໍ ຖ້າຢາກສ້າງຄອບຄົວກໍລົມກັນເນາະ ສອງຄົນ. ແມ່ນ. ຖ້າເກີດວ່ານ້ອງໄດ້ສົມມັກສົມຫວັງນີ້ວ່າ ຖ້າສ້າງຄອບຄົວເນາະ ນ້ອງຊິໄປຢູ່ນຳສາມີໄດ້ບໍ່ນີ້? ຢູ່ນຳສາມີນີ້ໜ້າຈະບໍ່ໄດ້ ເພາະວ່າເປັນລູກສາວຫຼ້າ ເອື້ອຍອ້າຍເຂົາກໍອອກເຮືອນອອກຊານເບິດແລ້ວ. ໂອ້ ກໍຕ້ອງໄດ້ຢູ່ລ້ຽງພໍ່ລ້ຽງແມ່. ກໍສະແດງວ່າຕ້ອງເອົາເຂີຍມາເຮືອນເນາະ. ແມ່ນ. ໂດຍ ໂດຍ. ຖ້າວ່າເລື່ອງເອົາອັນສາມີມາເຮືອນນີ້ກະ ມັນກະຊິມີຫຼາຍກໍລະນີຫຼາຍຮູບແບບເນາະ. ບາງທີນ້ອງເພິ່ນບໍ່ໄດ້ຈຳກັດອາຍຸ ບາງທີບໍ່ໄດ້ຄົນມີອາຍຸ ແລ້ວເພິ່ນເປັນຄົນໄທເນາະ ຍົກຕົວຢ່າງເນາະ. ແມ່ນ. ແລ້ວເພິ່ນມີວຽກມີງານ ມີທຸລະກິດຂອງເພິ່ນຢູ່ພຸ້ນ ແລ້ວເພິ່ນປະບໍ່ໄດ້ ແຕ່ວ່າເພິ່ນມັກນ້ອງ ຢາກແຕ່ງນ້ອງໄປເປັນລູກເປັນເມ ແລ້ວເພິ່ນຊິຂໍແບບວ່າ ຖ້ານ້ອງບໍ່ສະດວກໄປຢູ່ນຳເພິ່ນ ແຕ່ເພິ່ນຊິຂໍແບບທ່ຽວໄປທ່ຽວມາຫານ້ອງນີ້ນະ. ມີແຕ່ທ່ຽວໄປທ່ຽວມາຫາກັນນັ້ນແຫຼະ. ຖືວ່າໄດ້ແມ່ນບໍ່? ຖ້າຊິໄປຕັ້ງຫຼັກປັກຖານເພິ່ນກະ ມັນກະບໍ່ໄດ້. ແຕ່ວ່ານ້ອງນັ້ນກໍທ່ຽວໄປຫາເພິ່ນໄດ້ບໍ່? ໄດ້. ໂອ້ ຍົກຕົວຢ່າງຊື່ມາພີ້ເດີນໄປພຸ້ນເດີນໄດ້ເນາະ. ໂດຍ ໂດຍ ກໍບໍ່ໄດ້ຈຳກັດແບບວ່າ ຖ້າວ່າມາຢູ່ນຳບໍ່ໄດ້ແລ້ວບໍ່ເອົາ ກໍບໍ່ແມ່ນເນາະ. ກໍຖືວ່າທ່ຽວໄປທ່ຽວມາໄດ້ ເພາະວ່າບາງຄົນກໍເພິ່ນມີທຸລະກິດທີ່ວ່າປະບໍ່ໄດ້ ເປັນລາຍໄດ້ກັບເຮືອນກັບຊານ ກໍຖືວ່າເປັນອັນດີເນາະ. ແລ້ວປັດຈຸບັນນີ້ຊະ ນ້ອງກໍໄດ້ເຮັດວຽກເຮັດງານບໍ່ຊະ? ໄດ້ເຮັດວຽກ ທຳງານຢູ່ໄທ ແລ້ວກໍມາ. ມາດົນແລ້ວ? ກໍມາໄດ້ 10 ປາຍມື້ນີ້ແຫຼະ. ມາເຮັດໄຮ່ເຮັດນາ. ໂອ້ ນອກຈາກເຮັດນາແລ້ວນີ້ໄປຕໍ່ບໍ່? ກໍໜ້າຈະໄດ້ກັບໄປສູ້ງານຕໍ່ແຫຼະ ຢູ່ບ້ານກໍບໍ່ມີບໍ່ຫຍັງ. ກໍຖືວ່າໃນບ້ານນີ້ບໍ່ມີງານເຮັດແລ້ວແມ່ນບໍ່? ແມ່ນ. ກໍເລີຍໄປເຮັດຢູ່ໄທ. ໄປຢູ່ໄທດົນປານໃດລະ? ໄປຢູ່ໄທໄດ້ປະມານ 3-4 ເດືອນນີ້ແຫຼະ ພໍດີຮອດຍາມເຮັດນາ ແລ້ວກໍຢູ່ເຮືອນມີແຕ່ພໍ່ກັບແມ່ ແລ້ວກໍເລີຍໄດ້ກັບມາເຮັດນາຊ່ອຍເພິ່ນ. ຖືວ່າເຮັດນາສາມຄົນບໍ່? ໂດຍ. ພໍ່ແມ່ເພິ່ນອາຍຸຫຼາຍປານໃດລະ? ພໍ່ນີ້ປະມານ 60 ແລ້ວແມ່ປະມານ 50 ກວ່າ ອາຍຸເພິ່ນກໍຫຼາຍແລ້ວນະ. 60 ຜູ້ໃດໄຖນາຊະ? ກະພໍ່ແຫຼະ ແລ້ວກະມີຫຼານເຮືອນຂ້າງຫັ້ນຊ່ອຍແດ່. ໂອ້ ເຂົາກໍມາແບ່ງມາຊ່ອຍແດ່ ກະໃຫ້ເຂົາເລັກໆນ້ອຍໆ. ກິນນ້ຳກິນໃນຄືກະແຮງເພິ່ນເນາະ. ແມ່ນ. ກໍຖືວ່າເຮົາຊື້ແຮງເຮົາເນາະ. ແມ່ນ ຊື້ແຮ ງເອື້ອຍນ້ອງເອົາ. ໂດຍ ຄືວ່າພໍ່ກໍອາຍຸຫຼາຍແລ້ວ ແມ່ນ ຄຳວ່າເຮັດນຳລົດຖົງລົດໄຖນີ້ ມັນເປັນງານໜັກເດ້ໂຕນີ້ເນາະ. ແມ່ນ ກໍຊິບໍ່ໄຫວແລ້ວ ກໍມີແຕ່ຈ້າງເອື້ອຍນ້ອງເຮືອນຂ້າງຫັ້ນແຫຼະ. ໂດຍ ໂດຍ. ຈ້າງກໍບໍ່ໄດ້ຫຼາຍດອກ ພໍໃຫ້ເພິ່ນກິນນ້ຳກິນໃນ. ແມ່ນແຫຼະ ຄືເຮົາ ແບບວ່າເຮົາຈະໄດ້ແຮງເພິ່ນເນາະ. ແມ່ນ ແບບຫາແບບຫວ່ານເອົາແຫຼະ. ເພິ່ນເສຍແຮງໃຫ້ເຮົາ ເຮົາກໍຕ້ອງມີແນວຕອບແທນເພິ່ນເນາະ ວ່າງ່າຍໆ ກໍ ໂດຍ ໂດຍ. ນ້ອງເຮັດງານໄທ ເຮັດງານຫຍັງຢູ່ໄທ? ເຮັດງານຮ້ານອາຫານ. ຮ້ານອາຫານ. ໂດຍ. ແຕ່ກັບໄປຮອບນີ້ກໍຊິຢູ່ບ່ອນເກົ່າບໍ່? ແມ່ນ ຢູ່ບ່ອນເກົ່າ ກັບໄປບ່ອນ ໂອ້ ເງິນເດືອນຫຼາຍປານໃດຢູ່ນະ? ມັນເງິນເປັນວັນ ວັນລະ 400. ວັນລະ 400. ການກິນຢູ່ເປັນແນວໃດ? ການກິນຢູ່ກິນນຳເພິ່ນ ແຕ່ວ່າເຊົ່າຫ້ອງເອງ. ວັນ 400 ໂອເຄບໍ່ສຳລັບນ້ອງ? ມັນກະພໍໄດ້ສູ້ໄປຫັ້ນແຫຼະ ຫາງານມັນກະຫາຍາກນະ. ສິ້ນເດືອນມາມີເງິນເກັບບໍ່? ມີ ກະມັນກະຕົກເດືອນມາ ມັນກະເຫຼືອກະບໍ່ຫຼາຍແລ້ວນະ. ແຕ່ກະພໍເຫຼືອຢູ່. ໂດຍ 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 ເລີຍວ່າສູ້ໆເນາະ ສູ້ໄປ ຖ້າວ່າຢາກໄດ້ເກັບເງິນຫຼາຍກໍຕ້ອງອົດຫັ້ນແຫຼະ ຕ້ອງປະຢັດ ແມ່ນ ບໍ່ແມ່ນອົດເນາະ ໃຫ້ປະຢັດລົດລົງ. ແຕ່ຢ່າໃຫ້ອົດເຂົ້າອົດນ້ຳໄດ້ ບໍ່ໄດ້ເດ້. ຢູ່ພຸ້ນນະ ຢູ່ກັບໝູ່ບໍ່ ຫຼືຢູ່ຜູ້ດຽວ? ຢູ່ກັບໝູ່. ຕອນນີ້ໝູ່ກໍຍັງເຮັດງານຢູ່ພຸ້ນ? ແມ່ນ ໝູ່ຍັງຢູ່ພຸ້ນ. ໂອ້ ໂດຍ ກໍເລີຍວ່ານ້ອງເຮັດງານຢູ່ໄທເນາະທຸກຄົນ. ຖ້າວ່ານ້ອງມາເປີດໃຈແບບນີ້ ຖ້າວ່ານ້ອງແລ້ວ ແລ້ວນາແລ້ວ ນ້ອງໄປເຮັດງານຢູ່ໄທ ແລ້ວຜູ້ບ່າວສົນໃຈນ້ອງນີ້ ເພິ່ນຈະໄປຫານ້ອງຢູ່ຮ້ານນີ້ໄດ້ບໍ່? ໄປຫາກໍໄດ້ ມາເບິ່ງໜ້າເບິ່ງຕາກັນກ່ອນ. ບອກພິກັດໄດ້ບໍ່ວ່ານ້ອງຢູ່ບ່ອນໃດຈຸດໃດຫັ້ນນະ? ຢູ່ກຸງເທບພະລາມ 2. ກຸງເທບພະລາມ 2 ເນາະ ເປັນຮ້ານອາຫານ. ແມ່ນ. ໂອ້ ໂດຍ ໂດຍ ກໍຄືຖ້າໃຜຢາກໄປເບິ່ງຕົວຈິງເນາະ ແມ່ນ ວ່າຕົວຈິງກັບໃນຄລິບນີ້ມັນຊິແຕກຕ່າງກັນບໍ່ ຫຼືວ່າເປັນແນວໃດເນາະ ກໍໄປເບິ່ງໄດ້ເນາະ ໄປອຸດໜູນໄດ້ເນາະ ໄປເບິ່ງລ້າໆ ບໍ່ໄດ້ເດ້. ເປັນອາຫານຕາມສັ່ງບໍ່ ຫຼືວ່າແນວໃດ? ແມ່ນ ເປັນຮ້ານອາຫານຕາມສັ່ງ. ໂດຍ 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 ກໍຖືວ່າຕອນນີ້ສະດຳແລ້ວບໍ່ນາຊະ? ຕອນນີ້ກໍດຳແລ້ວ ປັກລົງແດ່ແລ້ວ ແຕ່ກໍມັນເບິດນ້ຳເບິດໃນ ກໍໄດ້ພັກໃຫ້ເຊົາກ່ອນ. ຖືວ່າດຳນານີ້ ນ້ອງກໍດຳເປັນເນາະ? ເປັນ. ຖ້າຜູ້ໄທໃຫ້ດຳໄວແລ້ວເນາະ ແມ່ນບໍ່? ໂດຍ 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 ສຳລັບຫຼາຍໆຄົນເນາະ ທີ່ຮຽກຮ້ອງເຂົ້າມາ ທຸກຄົນ ໃຫ້ທາງບ່າວໄປຫາສຳພາດສາວຜູ້ໄທແດ່ວ່າ ຢາກລົມສາວຜູ້ໄທ. ມື້ນີ້ກໍຖືວ່າມາຮອດຈອດເຖິງແລ້ວທຸກຄົນເນາະ. ນ້ອງເປັນສາວຜູ້ໄທແທ້ແນ່ນອນ 100% ເນາະ. ຜູ້ໄທແທ້. ເປັນສາວຜູ້ໄທເມືອງອະສະພອນເນາະທຸກຄົນເນາະ. ໃຜສົນໃຈກໍເຂົ້າມາລົມໄດ້. ຖ້າວ່າຈະໄດ້ນ້ອງໄປເປັນລູກເປັນເມກໍຂຶ້ນຢູ່ກັບຄວາມສາມາດເນາະ. ໂດຍ ຄວາມສາມາດໜຸ່ມໆ ຫຼືວ່າເວົ້າເລື່ອງເນື້ອຄູ່ເນາະ ວ່າມັນຊິຕົງກັນບໍ່ ເວົ້າເລື່ອງຄູ່ນີ້ທຸກຄົນເນາະ. ບໍ່ແມ່ນວ່າເຫັນເປີດໃຈມັກແຫຼະ ຊິມາແຕ່ງມາຂໍໂລດ ເອົາໄປໂລດ ມັນຊິເປັນການຢູ່ນຳກັນໄດ້ບໍ່ດົນເນາະ. ແມ່ນ ເຮົາຕ້ອງລົມກັນເຂົ້າໃຈກັນແລ້ວ ຮູ້ຈັກນິໄສໃຈຄໍກັນແລ້ວກ່ອນ. ໂດຍ ສຳລັບນ້ອງກະວ່າ ຖ້າມີຄົນເຂົ້າມາຈີບນ້ອງນີ້ ນ້ອງມັກເພິ່ນ ເພິ່ນມັກນ້ອງນີ້ ຊິເບິ່ງໃຈກັນດົນບໍ່? ອັນນີ້ກໍແລ້ວແຕ່ເຮົາຊິປັບຄວາມເຂົ້າໃຈກັນ ວ່າເຮົາເຂົ້າໃຈກັນແລ້ວບໍ່ ຫຼືແນວໃດ ນິໄສໃຈຄໍກັນ ເຮົາຮູ້ຈັກດີແລ້ວບໍ່ ແບບນີ້ນະ. ໂດຍ ໂດຍ ແບບວ່າເບິ່ງກັນແລ້ວກະ ເຮົາເບິ່ງ ຄືນ້ອງຈ້າງເບິ່ງວ່າ ຜູ້ນີ້ກະ ແບບວ່າເຮົານີ້ສາມາດເພິ່ງພາເພິ່ນໄດ້ ແມ່ນ ສາມາດຝາກຊີວິດໄວ້ກັບເພິ່ນໄດ້ ແມ່ນ ແລະເພິ່ນດີກັບເຮົາເນາະ ດູແລເຮົາ ແລ້ວກໍຄອບຄົວເຮົາບໍ່ຖິ້ມບໍ່ປະເຮົານີ້ກະ ແມ່ນ ຖ້າວ່າພ້ອມມື້ໃດກະບອກເພິ່ນວ່າໝັ້ນມາຂໍເນາະ. ໂດຍ. ແມ່ນແຫຼະ ໃນການເບິ່ງໃຈນີ້ບໍ່ແມ່ນວ່າຊິວ່າ ຄືບາງຄົນກໍຕັ້ງກັນວ່າ ເດືອນສອງເດືອນ ບາງຄົນກໍທິດສອງທິດນີ້ ໂອ້ ຕົວນີ້ມັນມີຄວາມສ່ຽງເນາະ. ແມ່ນ. ມີຄວາມສ່ຽງຕົວນີ້. ເບິ່ງຈາກຕົວຈິງວ່າເຮົາຊິລົມກັນໄປໄດ້ສ່ຳໃດ ເຂົ້າໃຈກັນບໍ່ ຫຼືແນວໃດ. ໂດຍ ນິ ໄສ ໂດຍ ໃຈຄໍເຮົາມັນຕົງກັນບໍ່. ແມ່ນໆ ບາງທີອາລົມມັນກະຊິມີຄວາມແຕກຕ່າງກັນເນາະ. ແມ່ນ ບາງຄົນກະອາລົມຮ້ອນໜ້ອຍໜຶ່ງ ຫງຸດຫງິດ ຢາກຮ້າຍລູກຮ້າຍເມຍ ຕີລູກຕີເມຍກະມີ. ແມ່ນ. ກະຄືການທີ່ນ້ອງແບບວ່າເບິ່ງໄປເລື້ອຍໆນີ້ ກໍແມ່ນວ່າເຮົາຢາກຮູ້ວ່າຜູ້ຊາຍຄົນນັ້ນນີ້ ທາດແທ້ຈິງແລ້ວເປັນແນວໃດເນາະ. ແມ່ນ. ໂດຍ ຄືຢ່າງເຊັ່ນແບບ ຖ້າຄົນເຂົ້າມາຈີບນ້ອງ ແຕ່ວ່າເພິ່ນນີ້ອາດຈະມີການກິນດື່ມບໍ່ ເມົາ ສູບຢາບໍ່ນີ້ ນ້ອງກໍຊິລົມໄດ້ບໍ່? ລົມໄດ້ ຮັບໄດ້ ແຕ່ກະກິນກະກິນເປັນແບບຍາມມີຊ່ວງເທດສະການບໍ່ ຫຼືວ່າງານຈຳເປັນຫຍັງບໍ່ ແບບນີ້ນະ ຖ້າກິນທຸກມື້ກໍບໍ່ໄຫວ. ໂດຍ ກິນແບບເປັນງານເປັນດອງເນາະ. ແມ່ນ. ຫຼືວ່າດົນໆ ແບບສັງສັນກັບໝູ່ກັບເພື່ອນ ແບບດົນໆຊິໄດ້ເຈີກັນເນາະ. ໂດຍ. ຖືວ່າໄດ້ຢູ່ ຄັນວ່າລຸ້ນແບບວ່າຄ່ຳມາຕັ້ງວົງ ຄ່ຳມາຕະວົງຕະວົງຕະໝູ່ນີ້ກໍຄືຊິມີໄດ້ຕົວນີ້ເນາະ. ໂດຍ. ແຕ່ວ່າສ່ວນຕົວນ້ອງນັ້ນກໍກິນຄືກັນບໍ່? ກິນກໍຄືວ່າຫັ້ນແຫຼະ ຊ່ວງຍາມມີງານແມ່ນມີຈຶ່ງຄ່ອຍກິນ. ໂດຍ ກໍຖືບໍ່ໄດ້ປະຕິເສດວ່າບໍ່ກິນເນາະ. ໂດຍ. ຄືເອີ້ນວ່າເປັນແບບສັງຄົມເນາະ ໄປນຳໝູ່ນຳຄູ່ ໄປເປັນງານດອງບໍ່ ງານຜູກແຂນບໍ່ ງານຂຶ້ນເຮືອນບໍ່ເນາະ ໄປນັ່ງນຳໝູ່ ໝູ່ຫຍັງຫັ້ນກະກິນເປັນເລື່ອງທຳມະດາ ມ່ວນຊື່ນເນາະ. ກາງຄ່ຳກາງຄືນນ້ອງກໍເປັນຄົນທີ່ມັກໄປຫຼິ້ນໄປທ່ຽວຢູ່ບໍ່? ອັນນີ້ກໍບໍ່ຄ່ອຍໄດ້ໄປດອກ ຊ່ວງນີ້ແຮງກະເຕັກບໍ່ໄດ້ໄປແລ້ວ ຊ່ວງຍາມໄຮ່ຍາມນາ ພັກຜ່ອນເນາະ ໄປຢູ່ແຕ່ເຮືອນແມ່ນ. ໂດຍ ໃນການທີ່ວ່ານ້ອງເປັນຜູ້ສາວແບບວ່າ 16 17 ເນາະ 17 ປີ ໃນການແຕ່ງຢູ່ແຕ່ງກິນນີ້ນ້ອງສາມາດເຮັດໄດ້ໝົດບໍ່? ເຮັດໄດ້ໝົດ ເຮັດໄດ້ກະອາຫານບ້ານນອກເຮົານີ້ແຫຼະ ແນວຢູ່ແນວກິນ ແນວເຄີຍກິນນຳພໍ່ນຳແມ່. ລາບປາຂົ້ວໄກ່ຊີ້ແຫຼະເນາະ ແກງໜໍ່ໝົກໜໍ່ໄມ້ເນາະ ແຕ່ຖ້າໄປຫາແບບໃນເມືອງແບບນັ້ນກະຕ້ອງໄດ້ຮຽນແຫຼະເນາະ ຄັນຊິເປັນກະ. ນ້ອງໄປຢູ່ພຸ້ນຢູ່ຕຳແໜ່ງເສີບບໍ່ຊະ? ແມ່ນ ຢູ່ຕຳແໜ່ງເສີບ. ບ່າວໄທເທົ່ານັ້ນເຂົາມີມາຈີບນ້ອງແດ່ບໍ່? ກະມັນກະບໍ່ມີ ບໍ່ຄ່ອຍມີ ວ່າເຮົາກະເປັນເດັກເສີບເດ້ ເດັກເສີບຢູ່ຮ້ານອາຫານຫຍັງແບບນີ້ນະ. ໂດຍ ທຸກຄົນເນາະ ຖ້າຫາກວ່າຄືເວົ້າຫັ້ນແຫຼະ ຖ້າໜຸ່ມໄທ ໃຜຢູ່ແຖວກຸງເທບພະລາມ 2 ເນາະ ແຕ່ໃຜຢູ່ໃກ້ກໍລໍໃຫ້ນ້ອງເພິ່ນດຳນາແລ້ວເນາະ ດຳນາແລ້ວ ຫຼືວ່າໄດ້ລົງເຮັດງານຢູ່ພຸ້ນເນາະ ໂດຍ ຢາກໄປຢ້ຽມໄປຢາມ ໄປເບິ່ງຕົວຈິງນ້ອງກະສາມາດໄປໄດ້ເນາະ ເພິ່ນກະຍິນດີຕ້ອນຮັບເນາະ. ໂດຍ. ໂດຍ ແຕ່ວ່າເລື່ອງຜູ້ບ່າວນີ້ກະ ສະເປັກນີ້ກະບໍ່ໄດ້ຈຳກັດເນາະ. ໂດຍ. ອາຍຸກະບໍ່ໄດ້ຈຳກັດ ເປັນພໍ່ຮ້າງພໍ່ໝ້າຍກະສາມາດລົມໄດ້ ເຖິງຊິມີລູກຕິດກະໄດ້ບໍ່? ລູກຕິດນີ້ ລູກຕິດກະໄດ້ ລູກຕິດກະໄດ້. ຖ້າວ່າລົມຄົນທີ່ມີອາຍຸ ແລະ ມີລູກຕິດນີ້ ນ້ອງບໍ່ອາຍໝູ່ບໍ່? ກະບໍ່ອາຍ ຂໍແຄ່ແບບວ່າເຮົາລົມກັນໄປແລ້ວເຮົາເຂົ້າໃຈກັນຫັ້ນນະ. ເວົ້າງ່າຍຄືຂໍແຕ່ດີເນາະ ຂໍແຕ່ເຂົາດີກັບຄອບຄົວເຮົາ ດີກັບເຮົານະ. ໂດຍ ບາງທີເພິ່ນເລືອກໜຸ່ມໂສດຄືກັນມາ ເພິ່ນຮ້າຍຕົບຕີເຮົານີ້ກະສ່ຳເອົາຕົວເອງຕົກນະລົກ ວ່າງ່າຍໆກັນເນາະ. ແມ່ນ ແບບນັ້ນນະ ເຊື່ອວ່າຫຼາຍໆຄົນຕ້ອງຄິດອັນນັ້ນແນ່ນອນ ຖ້າວ່າເຈີແບບຮ້າຍຕົບຕີນີ້ເນາະ. ໂດຍ ແຕ່ວ່າເອົາຄົນມີອາຍຸອາດຈະມີລູກຕິດ ແຕ່ວ່າເພິ່ນດີກັບລູກກັບເມ ກັບພໍ່ກັບແມ່ນີ້ ຖືວ່າປານໄດ້ຂຶ້ນສະຫວັນຊັ້ນຟ້າພຸ້ນແຫຼະ ເພິ່ນວ່າເນາະ ທຸກຄົນ. ໂດຍ ຈັ່ງໃດບັດນີ້ມາເປີດໃຈລຳນີ້ ຂໍ້ມູນທາງຕິດຕໍ່ນ້ອງນີ້ມີການປ່ຽນແປງບໍ່? ກະຄືເກົ່າ ຕິດຕໍ່ທາງເຟສບຸກ ລາຍ. ເຟສບຸກ ແລະກະລາຍ. ໂດຍ ຖ້າວ່າຜູ້ບ່າວເຮົາຢາກໄດ້ວັອດແອັບນີ້ໄດ້ບໍ່? ໄດ້ ວັອດແອັບກະມີຢູ່. ຖືວ່າມີໃຫ້ທັງສາມຢ່າງເນາະ. ໂດຍ. ຜູ້ໃດສະດວກທາງໃດກະຈີບທາງນັ້ນ ຄືຊ່ວງນີ້ກະຍາມໄຮ່ຍາມນາເນາະ. ໂດຍ ເວລາກະວ່າງແດ່ບໍ່ວ່າງແດ່ເນາະ. ແມ່ນ. ຖ້າຊ່ວງບໍ່ວ່າງກະຢາກໃຫ້ເຂົ້າໃຈ ກະຄືລົງດຳໄຮ່ດຳນາເນາະ. ໂດຍ ລົງດຳໄຮ່ດຳນາຍາມນີ້. ໂດຍ ພຸ້ນແຫຼະ ພາເບິ່ງແລ້ວທຸກຄົນເນາະ ຖ້ານ້ອງເພິ່ນແລ້ວໄຮ່ແລ້ວນາ ນ້ອງເພິ່ນໄດ້ລົງໄປໄທ ຈັ່ງວ່າກັນໃນເລື່ອງການທີ່ວ່າຢາກໄປຫາເພິ່ນເນາະ. ແຕ່ຖ້າເພິ່ນຢາກມາຫາເລີຍຢູ່ພີ້ເດຊະ? ຢາກມາຫາເລີຍຢູ່ພີ້ກະໄດ້ ມາເບິ່ງໜ້າເບິ່ງຕາກັນກ່ອນ. ຫາໂລດເນາະ ຊິພາລົງດຳນາ ຊິພາລົງ ມາເບິ່ງກັນກ່ອນ. ໂດຍ ອ້າວ ທຸກຄົນເນາະ ກະຖືວ່າກະຊິບໍ່ມີຫຍັງຫຼາຍເນາະທຸກຄົນເນາະ ກະຄືມາສຳພາດນ້ອງ ຄືຖາມໄຖ່ໄປເລັກໆນ້ອຍໆທຸກຄົນເນາະ. ແຕ່ວ່າຖ້າຢາກຮູ້ຫຍັງອີກເພີ່ມເຕີມເນາະ ກ່ຽວກັບຕົວນ້ອງເພິ່ນ ກະທັກທາຍເຂົ້າມາໂອ້ລົມກັບນ້ອງເພິ່ນໄດ້ ສອບຖາມນ້ອງເພິ່ນໄດ້ເນາະ. ນ້ອງເພິ່ນກະຍິນດີທີ່ຈະໃຫ້ຄຳຕອບ ຫຼືວ່າຖ້າວ່າແບບຈັ່ງໃດ ຖ້າວ່າລົມຖືກອົກຖືກໃຈແລ້ວກະຈັ່ງວ່າກັນ ນີ້ເປັນເລື່ອງຂອງອະນາຄົດເນາະ. ໂດຍ. ຄືນ້ອງເພິ່ນກະບໍ່ມີຂໍ້ຈຳກັດຫຍັງຢູ່ແລ້ວ. ຕາມນັ້ນທຸກຄົນເນາະ ຈັ່ງໃດກະເມື່ອໃໝ່ຈັ່ງພົບພໍ້ກັນໃໝ່ເນາະ. ໂດຍ ມື້ນີ້ກະເອົາສ່ຳນີ້ກ່ອນຫັ້ນແຫຼະ. ໂດຍ ໂອເຄ ສະບາຍດີ. ສະບາຍ